ສະບາຍດີທຸກຄົນ, ມື້ນີ້ເຮົາຈະມາສາທິດໃນການຕັດ ແລະ ຈັດເກັບເສັ້ນໃຍ, ຊຶ່ງເຮົາຈະບອກໄດ້ວ່າເປັນວິທີທີ່ຄ່ອນຂ້າງດີ ເພາະວ່າເກັບຮັກສາໄດ້ດົນ ແລະ ກໍເສັ້ນບໍ່ຫັກ. ເສັ້ນໃຍ ບາງຄົນກໍເອີ້ນວ່າ flat rice noodle, ບາງຄົນກໍເອີ້ນວ່າ wide noodle, ບາງຄົນກໍເອີ້ນວ່າເສັ້ນສົດ ແລະ ກໍບາງຄົນກໍເອີ້ນວ່າເສັ້ນໃຍ, ແຕ່ຊື່ທີ່ເປັນທາງການເຂົາຮຽກວ່າຫໍຟັນ. ຄວາມຈິງແລ້ວກໍມີຫຼາຍວິທີຈັດເກັບ, ກໍແລ້ວແຕ່ເງື່ອນໄຂ ແລະ ກໍສະພາບຂອງແຕ່ລະຮ້ານ, ຢ່າງເຊັ່ນ ເກັບໃສ່ຖົງພລາສຕິກ ຫຼືວ່າຫໍ່ເປັນອໍເດີອໍເດີໄປ. ແຕ່ຖ້າຈະໃຫ້ດີທີ່ສຸດ ຕາມຄວາມຄິດເຫັນຂອງເຮົາແມ່ນຕັດໃສ່ຄອນເທນເນີແບບນີ້ ເພື່ອຈະໄດ້ຮັກສາໄດ້ດົນ. ສຳລັບຢູ່ໃນຮ້ານນີ້ ເວລາຕັດ ຫຼືວ່າຈັດເກັບແຕ່ລະຄັ້ງ ຈະຕ້ອງລົງລາຍຊື່ປະຈຳວັນ ໃສ່ເລເບິນຕິດໄວ້. ການຈັດເກັບກໍເຮົາຈະແຍກຂອງໃໝ່ໄວ້ທີ່ໜຶ່ງ ແລະ ຂອງເກົ່າກໍຍ້າຍມາໄວ້ທີ່ໜຶ່ງ. ທຸກເທື່ອກ່ອນນຳໄປໃຊ້ ເຮົາກໍນຳເສັ້ນໃຍຢູ່ໃນຄອນເທນເນີນີ້ເຂົ້າໄປໃສ່ໄມໂຄຣເວບ ເພື່ອເຮັດໃຫ້ມັນຮ້ອນ. ເວບຄັ້ງແລກໃຊ້ເວລາ 4 ນາທີເຄິ່ງ, ພໍເສັດກໍເອົາມາກັບດ້ານ ແລ້ວກໍເວບອີກທີ 2 ນາທີ ແລ້ວເຮົາຈະໄດ້ເສັ້ນນິ້ມພໍດີ, ບໍ່ແຂງ ແລ້ວກໍບໍ່ອ່ອນເກີນໄປ. ໃນການຮີດແຕ່ລະຄັ້ງ ເຮົາຈະໄດ້ລົງບັນທຶກໃນຕາຕະລາງໄວ້ ເພື່ອອິນສະເປັກເຕີລົງມາກວດ ກໍຈະໄດ້ດູລາຍລະອຽດຕາມນີ້ ແລະ ໃນການຮີດແຕ່ລະຄັ້ງນັ້ນ ທີ່ມີອາຍຸການໃຊ້ງານ 4 ຊົ່ວໂມງ. ຖ້າປະຕິບັດຕາມຂັ້ນຕອນດັ່ງກ່າວມານັ້ນ, ເວລາເຮົາໄປຜັດກໍຈະໄດ້ອອກມາໜ້າຕາສວຍງາມແບບນີ້. ແລ້ວຄ່ອຍພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.